ເຂົ້າໄປເບິ່ງກ່ອນພີ່ນ້ອງເອີຍ. ເຈົ້ານອນຫ້ອງນີ້ບໍ່? ໂດຍ. ກັບແມ່ຕູ້ບໍ່? ໂດຍ ກັບແມ່ ກັບນ້ອງ ກັບແມ່ ກັບອ້າຍ. ເອົາ ຫ້ອງນັ້ນບໍ່ມີໃຜນອນບໍ່? ອັນຫ້ອງເກັບເຄື່ອງ. ຮະ? ຫ້ອງເກັບເຄື່ອງ. ໂອ້ ເກັບເຄື່ອງເກັບຂອງ. ໂດຍ. ໜູ ໂອ້ ສະແດງ ໜູມັນເຈາະ. ສະແດງວ່ານອນນຳກັນເບິດເລີຍເນາະ. ໂດຍ ສີ່ຄົນ. ອັນນັ້ນໜູເຈາະຫັ້ນນະ. ຮະ? ໜູ ໜູເຈາະ ແລ່ນໝົດຄືນ. ບໍ່ ຄືບໍ່ໃສ່ກັບເອົາຊະ? ຄັກແລ້ວ ອັດໄວ້ ອັດໄວ້. ມາເບິ່ງເຮືອນຄົວບາດນີ້. ໂອ້ ຕຽງນີ້ເດ້ ກິນແໜ່ໜຶ່ງ. ໂອ້ ເຮືອນຄົວລາວກໍແປນຄັກດີໆເນາະ. ຄັກແລ້ວ ມີເຮືອນຄົວນີ້ເດ້ພີ່ນ້ອງເອີຍ. ພໍ່ເຮືອນຄົວເພິ່ນກໍໜຶ້ງເຂົ້າໜຶ້ງນ້ຳຢູ່ນີ້. ມື້ນີ້ກະລົມແຮງໆ ພີ່ນ້ອງເອີຍເນາະ. ທົ່ງໄຮ່ທົ່ງນາ ວ່າມີຫຼາຍໂຕແລ້ວພີ່ນ້ອງເນາະ. ລົມແຮງມື້ນີ້ເນາະ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວບຸນເຜີຍ Channel ອີກແລ້ວພີ່ນ້ອງເອີຍເນາະ. ສຽງອາດຊິບໍ່ໄດ້ຍິນປານໃດເດີພີ່ນ້ອງເດີ ບໍ່ເປັນຫຍັງເນາະ ແຕ່ວ່າລົມແຮງພີ່ນ້ອງເອີຍ. ເອົາ ພົບພໍ້ກັນມື້ນີ້ກໍເດີນທາງມາຢູ່ທີ່ບ້ານແກ້ງກະເບົາພີ່ນ້ອງເອີຍເນາະ. ກໍຖືວ່າດົນນານພໍສົມຄວນພີ່ນ້ອງເອີຍ ທີ່ວ່າໄດ້ລົງມາແກ້ງກະເບົາ. ຈຳໄດ້ກໍຕັ້ງແຕ່ຊື້ຕຽງມາໃຫ້ກັບທາງແມ່ນ້ອງນ້ຳເພັດພຸ້ນແຫຼະພີ່ນ້ອງເອີຍເນາະ. ມາຮອດເຮືອນຮອດຊານຂອງທາງແມ່ນ້ອງນ້ຳເພັດພີ່ນ້ອງເອີຍເນາະ. ເນື່ອງຈາກມື້ນີ້ທາງບ່າວແສນເພິ່ນເນາະ ໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ຊື້ເຂົ້າມາໃຫ້ 100 ກິໂລມື້ນີ້ພີ່ນ້ອງເອີຍເນາະ ສອງສອບ. ຖືວ່າດົນແລ້ວເດ້ພີ່ນ້ອງເອີຍ ບໍ່ໄດ້ເຂົ້າມາຢ້ຽມຢາມຖາມໄຖ່ກັບທາງນ້ອງນ້ຳເພັດ ຫຼືວ່າຄອບຄົວຂອງເພິ່ນເນາະ. ໄປ ມື້ນີ້ກໍຖືວ່າດີໃຈນຳເພິ່ນພີ່ນ້ອງເອີຍ ໄດ້ມີເຂົ້າມີນ້ຳມາໃຫ້ກັບທາງແມ່ນ້ອງນ້ຳເພັດເນາະ. ໄປ ເຂົ້າໄປຕິດຕາມຮັບຊົມເບິ່ງກັນເລີຍພີ່ນ້ອງເອີຍເນາະ. ມາເບິ່ງເຮືອນລາວກັນບໍ່ພີ່ນ້ອງເອີຍ. ປູກກ້ວຍເນາະ ງາມແທ້ ຈົບແງບໃຫຍ່ນີ້ເນາະພີ່ນ້ອງເອີຍ. ໂອ້ ສາມເຄືອພີ່ນ້ອງເອີຍ. ກໍຖືວ່າມື້ນີ້ກໍທາງບ່າວບຸນເຜີຍກໍເອົາໂທລະສັບເຄື່ອງໃໝ່ເນາະພີ່ນ້ອງເອີຍ ຖ່າຍເນາະ ຫຼືວ່າລອງເຄື່ອງໃໝ່ເລີຍພີ່ນ້ອງເອີຍ ວ່າຊິກ້ອງຊິແຈ້ງຊິໃສສ່ຳໃດເນາະ. ຖືວ່າມື້ນີ້ເປັນມື້ແລກທີ່ວ່າໄດ້ເອົາໂທລະສັບເຄື່ອງໃໝ່ ທາງຜູ້ຫຼັກຜູ້ໃຫຍ່ເນາະ ຫຼືວ່າທາງແມ່ຮັກ ຫຼືວ່າແມ່ແກ້ວເພິ່ນຊື້ໃຫ້ ມາລອງເລີຍພີ່ນ້ອງເອີຍເນາະ. ງົວ ໄປພີ່ນ້ອງເອີຍ. ພາບດີສີງາມສ່ຳໃດພີ່ນ້ອງເອີຍເນາະ. ມາກັບບ່າວແສນເພິ່ນສອງຄົນມື້ນີ້ພີ່ນ້ອງເອີຍ. ໂອ້ ເຂົ້າ ເອົາ ສອງກະສອບເລີຍນີ້ເນາະ. ສະບາຍດີເດີແມ່ຕູ້. ໂດຍ ສະບາຍດີ. ຢູ່ຜູ້ດຽວບໍ່? ໂດຍ. ເດ້ເນາະ ນ້ອງຈົກ ກັບຫຼານນ້ອຍ ກັບເຖົ້າ ສະບາຍດີ. ໂອ້ ນ້ອງນ້ຳເພັດ ນ້ອງນ້ຳເພັດມາແລ້ວລູກ ສະບາຍດີເພິ່ນແລ້ວ. ນ້ອງປັກເປົ້າ ນ້ອງປັກເປົ້າໄວ້ລູກ ສະບາຍດີ ສະບາຍດີເພິ່ນໄວ້ລູກ. ຫາກະມາແຕ່ໂຮງຮຽນບໍ່? ກິນເຂົ້າແລ້ວ? ຍັງຢູ່. ກິນຂະໜົມຮອງທ້ອງກ່ອນ. ແມ່ເຈົ້າໄປໃສຊະ? ໄປຮັບຈ້າງເສຍຫຍ້າອ້ອຍ. ໄປຮັບຈ້າງເສຍຫຍ້າອ້ອຍ. ໄປທຸກມື້ບໍ່? ໂດຍ. ເປັນຫົກເຈັດມື້ແລ້ວພໍ່ເອີຍ. ຫົກເຈັດມື້ແລ້ວ. ໂດຍ. ເປັນເດືອນແລ້ວບໍ່ຈັກ. ຍັງ ເປັນເດືອນພຸ້ນ. ຫາກໍເຈັດມື້ ຫາກໍເຈັດມື້. ໂດຍ. ມີໃຜມາຫານຳແດ່ຊ່ວງນີ້? ມີຜູ້ນັ້ນແຫຼະພໍ່. ມີໃຜແມ່ຕູ້? ເລີຍ ບໍ່ມີໃຜເລີຍ. ນ້ອງເພັດຈັກຢູ່ບໍ່? ໃຜເຂົ້າມາຫາ? ແມ່ຫຍັງນະ? ຈັກແມ່ຫຍັງກໍບໍ່ຮູ້ ລືມ. ເຈົ້າບໍ່ຈື່ ເຈົ້າຈື່ເພິ່ນຜູ້ໜຶ່ງ. ເມຍອ້າຍອັນນັ້ນເດ້ ອ້າຍຫຍັງວະ? ອ້າຍຫຍັງ? ອ້າຍຄຳຮັກ. ບໍ່ແມ່ນ. ແມ່ນບໍ່? ບໍ່ໄດ້ມີເມຍ. ຈຳບໍ່ໄດ້ຊ້ຳເນາະ. ຄຳບຸນບໍ່ ອີຫຍັງ ແມ່ບຸນ ຄຳບຸນ. ເອີ ບໍ່ ຈຳບໍ່ໄດ້ ທາງນ້ອງໆເພິ່ນກໍເນາະ ມາຫາ ບໍ່ຮູ້ຊື່ ນະ ມີແຕ່ຖ້າວ່າເປັນແມ່ນ້ອງ ແມ່ເຈົ້າຄືຊິຮູ້ເນາະ. ແມ່ກໍຊິບໍ່ຮູ້ຄືກັນນັ້ນແຫຼະ ເພາະວ່າບໍ່ຄ່ອຍເຫັນເພິ່ນຜູ້ນີ້. ເອີ ເພິ່ນເອົາຫຍັງກໍມາໃຫ້? ໂດຍ ເອົາໂທລະສັບເອົາໄມ້ກິນເຂົ້າບໍ່ ເອົາກະ ໂທລະສັບ ແລ້ວກະກັບ ເຕົາຮ້ອນ ເຕົາຮ້ອນ. ໂດຍ ແລ້ວກະໄມ້ຄັນເທົ້າບໍ່? ເຕົາກາ ໄມ້ຄັນເທົ້າ. ໂອ້ ໂດຍ ອ້າວ ຜູ້ໃດມາກະຖືວ່າດີໃຈນຳພີ່ນ້ອງເອີຍເນາະ. ເພິ່ນໄປເຮັດແບບໃດນະ ເປັນມື້ບໍ່ ຄືເປັນແບບໃດ ຮັບເໝົາບໍ່? ໂດຍ. ເອີ ຖາງຫຍ້າສວນອ້ອຍໃໝ່ນີ້ ຖາງເສຍ ຂຸດຫາກົ້ນໝົດ ອອກໝົດ. ເພິ່ນໃຫ້ 3 ລ້ານ ກວ້າງ ກວ້າງສ່ຳແຕ່ຂາຕົງໜ້າເທົ່າສຸດພຸ້ນ. 3 ລ້ານ. ໂດຍ ສອງ ຮັບເໝົາເລີຍ. ສອງຄົນ ໂດຍ. ໄດ້ຈັກມື້ຈັກມື້ກໍຢູ່ນຳຫັ້ນເລີຍ. ໂດຍ. ເຮົາເຮັດໄວກໍແລ້ວໄວເນາະ. ໂດຍ. ກິນກໍກິນເອງ ເຂົາເຈົ້າບໍ່ໄດ້ລ້ຽງ. ເອີ ຢູ່ໃນໄທໃນບ້ານນີ້ບໍ່? ໂດຍ. ໃນບ້ານນີ້. ແຕ່ຢູ່ທາງເພິ່ນເພິ່ນຊ່ອຍ. ໂດຍ ໂດຍ. ຊ່ອຍທາງສີວິໄລ ເຖິງພຸ້ນລະ ຊ່ອຍເຂົ້າບ້ານສີວິໄລ. ໂດຍ ໂດຍ ໄປຫຍັງກິນຕອນທ່ຽງມື້ນີ້? ບໍ່ຮູ້ຄືກັນ. ໄຂ່. ແນວກິນນະບໍ່ມີດອກ ມີແຕ່ໄຂ່ ໄຂ່ ໄຂ່. ມີແຕ່ໄຂ່ເນາະ. ໄດ້ເງິນຊື້ກໍແນວອື່ນ ຄັນເງິນບໍ່ເຖິງ ມີແຕ່ໄຂ່ແກງ ພັດໄດ້ນັ້ນນີ້ແຫຼະ ຂະນ້ອຍຂໍອະນຸຍາດໄວ້ກ່ອນ ຂະນ້ອຍຊິໄປແລ່ນຊະກ່ອນ ບໍ່ແລ່ນບໍ່ໄດ້ ຂະນ້ອຍຊິຊື້ໝີ່ໄວ້ໃຫ້. ອໍ ແມ່ນເນາະ ຊື້ໝີ່ໄວ້ລວກໄວ້ຕົ້ມກິນນັ້ນແຫຼະ. ໂດຍ ຊື້ມາໃຫ້ຫຼານກິນໄປໂຮງຮຽນ. ອໍ ໂດນມາເທື່ອ. ເຂົ້ານ້ຳເດ້ ຄູ່ມື້ນີ້ຊື້ບໍ່? ໝົດແລ້ວ ມີເງິນກໍຈຳເປັນຊື້ ຖ້າບໍ່ມີເງິນພວກຜູ້ຂ້າກໍຕິດເອົາ. ຕອນແລງບໍ່ໄດ້ໄປເດີ. ບໍ່ໄດ້ໄປບໍ່ລູກ? ລົດມັນອັນນັ້ນ. ເອົາ ກໍຖືວ່າມື້ນີ້ກໍຖືວ່າໂຊກດີເດ້ມື້ນີ້ເນາະ. ໂດຍ. ໄດ້ 100 ໂລ ພີ່ນ້ອງເອີຍ. ເປັນໂຮມໂປເນາະ. ໂອ້ ສູ້ທົນຫຼາຍເດືອນເຕີບແລ້ວ. ຖືວ່າທັງແມ່ນ້ອງເພັດເພິ່ນນີ້ບໍ່ໄດ້ຢູ່ທຸກມື້ນະເນາະ. ບໍ່ແລ້ວ. ເພິ່ນໄປເຮັດວຽກນຳວັດນຳວາຢູ່ບໍ່ຄູ່ມື້ນີ້? ວັດກໍໄປ ທີ່ສັງກໍໄປ ຖ້າບໍ່ມີບ່ອນຮັບຈ້າງລຳເນາະ ໝົດແລ້ວ ວັດແລ້ວປະຈຳບັດນີ້. ເອີ ວັດເນາະ. ເຂົ້າວັດ ສ້າງຢູ່ໃນວັດບັດນີ້. ລູກເຕົ້າກໍໃຫຍ່ເບິດແລ້ວເນາະ. ໂດຍ. ບໍ່ແລ້ວກໍຜູ້ດຽວຫາ ຜູ້ດຽວແລ່ນ ຜູ້ດຽວແລ່ນ ລູກກໍສາມຄົນ ແລ້ວກໍແມ່ອີກເນາະ. ໂທ້ ພີ່ນ້ອງເອີຍ ຈັກແລ່ນຫາເງິນ ຈັກຫາຢູ່ຫາກິນມາ. ເຄີຍໄດ້ສາບານເນາະ ແລ້ວໃຜຈ້າງຫຍັງຜູ້ຂ້າເຮັດໝົດ. ຈະໄດ້ເງິນມາ ຖືວ່າມີຜູ້ມາເອີ້ນໃຊ້ເອີ້ນຫາໄປເບິດວຽກຫຍັງກະ. ຮະ? ລົມບໍ່? ໂອ້ຍ ເພິ່ນບໍ່ໃກ້ແຫຼະ ຕື່ນມາເພິ່ນເຮັດວຽກເພິ່ນ ໄດ້ຫາກິນດ້ວຍຄວາມບໍລິສຸດນີ້ແຫຼະ. ໂອ້ຍ ພີ່ນ້ອງເອີຍເນາະ ພໍດີວ່າລົມມັນແຮງພີ່ນ້ອງເອີຍ ເອົາໄມ້ທາງບ່າວແສນເພິ່ນມາໃສ່ກ່ອນເນາະ ລົມແຮງໂພດ. ໜີບໃສ່ເສື້ອເຈົ້າຫັ້ນກໍໄດ້ ແລ້ວໜີບໃສ່ຄໍເສື້ອ. ຈັກໃສ່ແນວໃດ? ໃສ່ເບິ່ງ ໄດ້ບໍ່? ບໍ່ໃສ່. ຮຽນຢູ່ຫ້ອງ ປໍໃດມື້ນີ້? ປີນີ້ ປໍ 4 ແລ້ວ. ນ້ອງໂຈກເດ້? ປໍ 4 ຄືກັນ. ປໍ 4 ຄືກັນ. ເອີ ເຂົ້ານຳ ເຂົ້າພ້ອມກັນ. ເຂົ້າພ້ອມກັນເນາະ. ນີ້ຍັງວ່ານອນເຊັດຕົວຈິງເລີຍ ອັນຕາວັນອັນນັ້ນນະ. ຕາວັນ. ໃຫຍ່ໄປແລ້ວບາດນີ້ພີ່ນ້ອງເອີຍ. ຈື່ໄດ້ຢູ່ລະວ່າບ່າວ? ໂດຍ. ຮະ? ໂດຍ. ຢ້ານວ່າບໍ່ເຫັນກັນດົນເດ້ ປີໜຶ່ງໄດ໋ນີ້. ຕັ້ງແຕ່ຊື້ຕຽງມາໃຫ້ພຸ້ນເນາະ. ໃຊ້ຕຽງໄດ້ຊະ? ຢູ່ໃນບໍ່? ໂອ້. ເພິ່ນຍັງບໍ່ທັນໄດ້ກິນເຂົ້າ ເລີກມາແຕ່ໂຮງຮຽນ ກິນນົມກິນຂະໜົມກ່ອນເນາະ. ໂດຍ. ແມ່ຕູ້ກໍຢູ່ກັບຫຼານນ້ອງປັກເປົ້າເນາະ. ພໍໄດ້ມີໝູ່ເວົ້າເນາະ. ໂດຍ ຢູ່ກັບນ້ອງປັກເປົ້າ. ນ້ອງປັກເປົ້າຈຳບ່າວໄດ້ຢູ່ບໍ່ນີ້? ຈຳໄດ້ຢູ່. ເອີ ຈຳໄດ້. ແທງນອກແທງນ້ຳເພິ່ນພີ່ນ້ອງເອີຍເນາະ. ໂອ້ ງົວຫຼາຍເນາະ ງົວເນາະ. ປ່ອຍ. ໂດຍ ງົວເພິ່ນມາປ່ອຍແລ້ວ ງົວປ່ອຍແລ້ວ ປ່ອຍໄປທຸກງານ. ເຮືອນຊານບ້ານຊ່ອງກໍຍັງແໜ້ນໜາດີຄືເກົ່າ ພີ່ນ້ອງເອີຍເນາະ. ຄັກແລ້ວບາດນີ້ ກົວຫຍັງເຮີ້ຍ? ດີໃຈບໍ່? ດີໃຈບໍ່? ແມ່ເພິ່ນນະໄປເດ້ ໄປ ເພິ່ນຂີ່ຫຍັງໄປ ແມ່ເຈົ້າ? ຕົ້ມໄຂ່ນີ້ແຫຼະໄປ. ຂີ່ລົດຈັກ? ໂດຍ. ແລ້ວລົດຈັກໃໝ່ແລ້ວບໍ່? ລົດຈັກເກົ່າ ຄຸນແມ່ເພິ່ນເອົາໃຫ້. ຄຸນແມ່ທານຫັ້ນແຫຼະ. ໃຜເອົາໃຫ້? ຄຸນແມ່. ຄຸນແມ່ ວັດປ່າ. ໂອ້ ບ່ອນທີ່ວ່າເພິ່ນໄປວັດຫັ້ນບໍ່? ໂດຍ. ເພິ່ນເອົາລົດຈັກໃຫ້ໃຊ້ບາດນີ້. ໂດຍ ລົດຈັກ ໂອ້ ລົດຖີບແມ່ນເພິ່ນໝົດ. ລົດຖີບມັນກໍແມ່ນ ເດ້ ໃຫ້ຜູ້ນີ້. ລົດຖີບອັນນີ້ນະບໍ່ຂາຍ ອັນນີ້ອີ່ແມ່ຊື້ໃຫ້. ບໍ່? ເພິ່ນຂາຍ. ແຕ່ວ່າລົດຈັກນະ ໂດຍ. ເພິ່ນເອົາໃຫ້ໄວ້ໃຊ້ໄວ້ແລ່ນ. ມັນເພແລ້ວລົດຖີບກະ. ເອົາ ດີໃຈນຳແຫຼະຊະພີ່ນ້ອງເອີຍເນາະ. ລົດຈັກໄວ້ໄດ້ແບບ ແຕ່ວ່າເພິ່ນໄປສ້າງບ່ອນໃດ ຄືວ່າເຫັນ ສາທຸ ເຫັນຫຍັງກໍມື້ນັ້ນ ທາງສາວມຸກດາວັນມາບໍ່? ແມ່ນບໍ່? ເພິ່ນຖ່າຍລົງຢູ່. ເປັນຊາເລ້ງບໍ່? ເປັນແນວໃດ ລົດຈັກນະ? ແບບເປັນລົດຈັກທຳມະດາ. ລົດຈັກທຳມະດາ. ໂດຍ. ພໍໄດ້ຂີ່ໄປວຽກໄປງານເນາະ. ໂດຍ. ຫຶ? ໃຊ້ງານລົດຈັກ ບໍ່ມີຄັນເລັ່ງ ໃຊ້ລົດຈັກທຳມະດາ. ຕອນແລງໄປອີກເດ້ນີ້ເນາະ. ເປັນຈັ່ງໃດ? ລົດມັນເພແລ້ວມັນຖີບບໍ່ໄດ້. ມັນຖີບແລ້ວ ອັນນັ້ນມັນມື່ນ. ເມື່ອຍ. ຫຶ ອັນນັ້ນມັນມື່ນ. ມັນມື່ນ. ຊ້ອນກັນໄປບໍ່? ໂດຍ. ລະຊ້ອນບໍ່ໄດ້. ມີແຕ່ຍູ້ແລ້ວມັນຈັ່ງໄດ້. ມີແຕ່ຍູ້ຈັ່ງໄດ້. ໂດຍ. ໂອ້ ເພິ່ນລົດເກົ່າເນາະລູກເອີຍ. ຂາລົງມາກໍຖີບລົງມາໄດ້ຢູ່. ມັນກໍ ມາ ຈຳບໍ່ວ່າແລ້ວ ຍ່າງເອົາໄດ້ດີກວ່າເນາະ. ມາກະລັດກັດ. ເກືອບຊົນໝາ. ຖີບລົງມາລົງຄ່ອຍ. ໝາແລ່ນມາ. ໝາແລ່ນໃສ່. ມັນແລ່ນໃສ່ບໍ່ທັນ. ລົດມັນແຮງ. ໄປ ດຽວໃຫ້ນ້ອງນ້ຳເພັດພາໄປເລາະເບິ່ງທາງເຮືອນຄົວທາງຫຼັງບ້ານກ່ອນເດີ ແມ່ຕູ້ເດີ. ໂດຍ ໄປ ເລາະເບິ່ງກ່ອນ. ພາພໍ່ເລາະ ເບິ່ງ ສ່ອງເບິ່ງໃນເຮືອນໃນຊານກ່ອນ. ນີ້ເດ້ ໂອ້ ຄັກແລ້ວເນາະ ຕູ້ເຢັນ. ນ້ອງນ້ຳເພັດນອນຫ້ອງໃດ? ອີກຖົງໜຶ່ງ ເອົາແຫຼະ ຖົງໜຶ່ງ. ບໍ່ ນ້ອງນ້ຳເພັດ ເຂົານອນຫ້ອງໃດ? ເອົາໄວ້ໃຫ້ແມ່ກິນນະ. ນອນຫ້ອງຜູ້ ເພິ່ນເວົ້າວ່ານອນຫ້ອງໃດ? ເຂົ້າໄປເບິ່ງ ເຂົ້າໄປເຈົ້າ. ເຂົ້າໄປເບິ່ງກ່ອນພີ່ນ້ອງເອີຍ. ເຈົ້ານອນຫ້ອງນີ້ບໍ່? ໂດຍ. ກັບແມ່ຕູ້ບໍ່? ໂດຍ ກັບແມ່ ກັບນ້ອງ ກັບແມ່ ກັບອ້າຍ. ເອົາ ຫ້ອງນັ້ນບໍ່ມີໃຜນອນບໍ່? ອັນຫ້ອງເກັບເຄື່ອງ. ຮະ? ຫ້ອງເກັບເຄື່ອງ. ໂອ້ ເກັບເຄື່ອງເກັບຂອງ. ໂດຍ. ໂອ້ ສະແດງ ໜູມັນເຈາະ. ສະແດງວ່ານອນນຳກັນເບິດເລີຍເນາະ. ໂດຍ ສີ່ຄົນ. ອັນນັ້ນໜູເຈາະຫັ້ນນະ. ຮະ? ໜູ ໜູເຈາະ ແລ່ນໝົດຄືນ. ບໍ່ ຄືບໍ່ໃສ່ກັບເອົາຊະ? ເອົາ ຄັກແລ້ວ ອັດໄວ້ ອັດໄວ້. ມາເບິ່ງເຮືອນຄົວບາດນີ້. ໂອ້ ຕຽງນີ້ເດ້ ກິນແໜ່ໜຶ່ງ. ໂອ້ ເຮືອນຄົວລາວກໍແປນຄັກອີ່ຫຼີເນາະ. ຄັກແລ້ວ ມີເຮືອນຄົວນີ້ເດ້ພີ່ນ້ອງເອີຍ. ພໍ່ເຮືອນຄົວເພິ່ນກໍໜຶ້ງເຂົ້າໜຶ້ງນ້ຳຢູ່ນີ້. ແປນຄັກອີ່ຫຼີ. ໄປ ໄປເບິ່ງຊ່ອງສວນທາງຫຼັງບ້ານເຮົາບາດນີ້. ອາກາດລົມແຮງເນາະ. ແຕ່ຢ້ານຂະໜາດ. ໃຜນະ? ລົດອັນນີ້ນະຂີ່ມາ ຢ້ານໄປລົດຕີໃສ່. ມັນເປັນອັນນັ້ນ. ສວນເພິ່ນກະ ເຮືອນເພິ່ນກະມີແຕ່ຕົ້ນດອກໄມ້ພີ່ນ້ອງເອີຍເນາະ. ສະບາຍດີເດີ ຫົວໜ້າເຮົາເນາະ. ອັດຄລິບຢູ່ບໍ່? ໄດ້ວ່ານີ້ຄືຢູ່ກຸ່ມແທ້ເນາະ. ຮະ? ມາເລັວເປົ້າ ຢູ່ກຸ່ມບໍ່? ລອງຂອງໃໝ່ເດ້ມື້ນີ້ເດ້ ຂອງໃໝ່. ໂອ້ ຫຼໍ່ກວ່າເກົ່າເດ້ຫວາ. ແຈ້ງຢູ່ໄດ໋ພີ່ນ້ອງເອີຍເນາະ. ລອງກ້ອງໃໝ່ບໍ່? ລອງກ້ອງໃໝ່ມື້ນີ້ ລອງໂທລະສັບໃໝ່ແດ່. ຖືວ່າຕ່າງເກົ່າຫຼາຍ ພີ່ນ້ອງເອີຍເນາະ. ໄດ້ໂທລະສັບຕົວໃໝ່ ຕົວໃໝ່ແລ້ວ ມາລອງຢູ່ບ້ານນ້ອງນ້ຳເພັດເດີບັດນີ້. ໄປລຸຍເຊໂປນນຳກັນພຸ້ນ ສຸກຂຶ້ນໄປຕໍ່ອີກ. ໂອ້ ມື້ວັນສຸກນີ້ບໍ່? ໂດຍ. ນີ້ຂຶ້ນເຊໂປນຢູ່ ນີ້ຂຶ້ນເຊໂປນຢູ່ໄດ໋. ເອົາ ດຽວເບິ່ງກ່ອນເນາະ. ອາດຈະໄດ້ໄປນຳຢູ່ດອກ. ໄປລອງໂທລະສັບໃໝ່ ລອງສັບໃໝ່ແລ້ວເນາະ. ລົດບໍ່ໃຫຍ່ດີນີ້ ນ້ອຍ. ໄປເລາະເບິ່ງຫຼັງບ້ານເຮືອນນ້ອງນ້ຳເພັດກ່ອນ. ເລາະເບິ່ງພຸ້ນກ່ອນເດີ. ໝາກຫຸ່ງໝາກເຮືອຍລາວເນາະ. ອໍ ໝາກສະໄລ ກິນກັບລາບກັບກ້ອຍນີ້ ໂອ້ຍ ແຊບເດ້ນີ້. ໂອ້ ສວນເພິ່ນມີແຕ່ສວນດອກໄມ້ເນາະ. ງາມແທ້ນ້ອງນ້ຳເພັດນີ້ ມີແຕ່ສວນດອກໄມ້ແທ້ນີ້. ໂອ້ ສວນລາວອຸດົມສົມບູນ ມີກ້ວຍ ແບບເປັນປະມານສວນກ້ວຍນະ. ຄົນມັກປູກມັກຝັງເນາະ ຄົນດຸອັນນີ້ເນາະ. ເຖົ້າທີ່ຕາຍ ມ.5. ໂອ້ ເຄືອກ້ວຍບັກໃຫຍ່ພີ່ນ້ອງເອີຍເນາະ. ໂດຍ ອໍ ມີໄປເຈາະມັນ ນີ້ມາຢືນຢູ່ຮົ່ມນີ້ ນ້ອງນ້ຳເພັດ ມາຢືນຢູ່ຮົ່ມນີ້ ມານັ່ງນີ້ ນັ່ງລົງ ບ່າວຊິຖາມ. ເພິ່ນມາເອງບໍ່ນະ? ເພິ່ນຊື້ອັນໂທລະສັບມາໃຫ້ນະ? ໂດຍ ອັນພໍ່ໃຫຍ່ໃຈດີ ເພິ່ນບອກ ຢູ່ຕ່າງປະເທດ. ຢູ່ຕ່າງປະເທດພຸ້ນ? ໂດຍ. ໂອ້ ເພິ່ນເຄີຍເຂົ້າມາຖ່າຍເຈົ້າຫຼາຍເທື່ອແລ້ວບໍ່? ຄັ້ງທີສອງ. ຄັ້ງທີສອງເລີຍນີ້ນະ? ໂດຍ. ຄັ້ງທີສອງພີ່ນ້ອງເນາະ. ແບບຜູ້ຍິງບໍ່? ເປັນຜູ້ຍິງບໍ່? ໂດຍ ສອງຄົນ. ສອງຄົນ? ໂດຍ. ຜູ້ຍິງເບິດເລີຍ? ໂດຍ. ບໍ່ຈັກເນາະພີ່ນ້ອງ ໃຜເດ້ເນາະ. ເພິ່ນຂີ່ລົດໃຫຍ່ບໍ່ມາ? ລົດຈັກ. ລົດຈັກ? ໂດຍ ເພິ່ນທັນໄດ້ມີລົດໃຫຍ່. ຢ້ານຊິແມ່ນສາວມຸກດາວັນ ຫຼືກັບສາວນວນບໍ່ຈັກ. ໂດຍ. ເຈົ້າບໍ່ຈື່ເພິ່ນບໍ່? ໂດຍ. ອໍ ຄ່ຳບໍ່ແມ່ເຈົ້າມາ? ປະມານ 4 ໂມງ. 4 ໂມງ? ໂດຍ. ໂອ້ 4 ໂມງ 4 ໂມງພີ່ນ້ອງ. ຖືວ່າເພິ່ນເຮັດວຽກຫຍັງກໍຮັບເບິດເລີຍຊ່ວງນີ້ເນາະ. ໂດຍ. ພໍໄດ້ເງິນມາໃຊ້ຈ່າຍໃນຄອບຄົວ ລູກເຕົ້າໄປໂຮງຮ່ຳໂຮງຮຽນພີ່ນ້ອງເນາະ. ມີໂທລະສັບໃໝ່ໃຊ້ແລ້ວ ແລ້ວກະມີລົດຈັກໃຊ້ແລ້ວ ດຸຂະຫຍັນຕະຫຼອດ. ເຮັດວຽກຫຍັງແດ່ຊ່ອຍແມ່? ຕື່ນເຊົ້າມາ ອັນລ້າງນີ້ກັບກວາດເຮືອນ ແລ້ວກະລ້າງພາເຂົ້າ ເຮັດກິນຊ່ອຍແມ່. ໂອ້ ເຮັດກິນຊ່ອຍແມ່. ແມ່ມາກາງຄືນຄ່ຳມາເຮັດວຽກ ກໍເຮັດຂອງກິນຖ້າ. ເຮັດຂອງກິນຖ້າ. ໂດຍ ກັບເອົານ້ອງ. ເອົານ້ອງ. ເຮັດຂອງກິນນີ້ຄືເຮັດຫຍັງແດ່ໄວ້ຖ້າແມ່? ເຈົ້າທີ່ວ່າຖະໜັດຫັ້ນນະ. ຖະໜັດນະມີແຕ່ອັນນັ້ນ ຜັດເຂົ້າເຈົ້າ. ຜັດເຂົ້າເຈົ້າ. ໂດຍ. ໂອ້ ແລ້ວກໍຕົ້ມໄຂ່ ທອດໄຂ່. ຕົ້ມໄຂ່ ທອດໄຂ່. ໂດຍ. ເຈົ້າເຮັດໄດ້ເນາະ? ໂດຍ. ໂອ້ ເກັ່ງຫຼາຍ. ຫຸງເຂົ້າ. ໂດຍ ກັບໜຶ້ງເຂົ້າ. ໜຶ້ງເຂົ້າ. ຊ່ວຍເຂົ້າ ໜຶ້ງເຂົ້າກັບເຫັດ. ໜຶ້ງເຂົ້ານີ້ຖືວ່າເຈົ້າໜຶ້ງໄດ້ແລ້ວເນາະ? ໂດຍ. ເພາະວ່າແມ່ຕູ້ເພິ່ນກໍເຮັດບໍ່ໄດ້ແລ້ວເນາະ. ໂດຍ. ເພິ່ນກໍຍັງ ມີແຕ່ທາງນ້ອງນ້ຳເພັດ. ຄືຕອນເຊົ້ານີ້ແມ່ເຈົ້າເປັນຄົນເຮັດໄວ້ເນາະ? ໂດຍ. ຕອນແລງນີ້ເຈົ້າຊິໄດ້ໜຶ້ງເຂົ້າ. ໂດຍ. ລ້າງຖ້ວຍລ້າງບ່ວງຫັ້ນແຫຼະ ຊ່ອຍແມ່. ເອົາ ກໍຖືວ່າຊ່ອຍວຽກແມ່ໄດ້ຫຼາຍຢູ່. ຫົດຜັກຫົດຫຍັງ ຫົດນີ້ໄດ້ຫັ້ນເດ້ຊະ? ຫົດ. ມີແຕ່ແມ່ເຈົ້າໄດ້ຫົດເນາະ? ໂດຍ. ບາງທີເພິ່ນວ່າ ເພິ່ນມາຄ່ຳກະຫົດໃຫ້ແດ່ເດີ. ແມ່ເຈົ້າຊິບອກໄວ້ກ່ອນ. ໂດຍ. ຫົດໄວ້ເນາະ. ໂອ້ ສຽງກະລົງງົວກະລົງຫຍັງ ກິນຫຍ້າກິນຕອງ. ຕົ້ນກ້ວຍນີ້ມີຕົ້ນງາມພີ່ນ້ອງເອີຍເນາະ. ພຸ້ນ ຕົ້ນນັ້ນສາມເຄືອ ໂຕນັ້ນໃກ້ຊິສຸກແລ້ວເດ້ນີ້. ມາບັດໜ້ານີ້ໄດ້ກິນກ້ວຍສຸກແລ້ວ ມາຫານ້ອງນ້ຳເພັດບັດໜ້ານີ້. ມີແຕ່ຄົນຢາກຊື້ກ້ວຍ. ບໍ່? ໂດຍ. ໄປໃຫ້ໝູ່ເຂົາເຈົ້າ. ບໍ່ແລ້ວກໍເພິ່ນວ່າຈອງໄວ້ແລ້ວ ບໍ່ຈັກອັນນີ້. ຍັງ. ຍັງຢູ່ບໍ່? ເອົາໝົດແຫຼະ. ຮະ? ເຂົາເຈົ້າຊື້ໝົດ ເຂົາເຈົ້າພໍ. ບາງທີເຂົາເຈົ້າກໍມາເອົາອີກ. ໂອ້ ມາຕັດເອົາເອງເລີຍ. ໂດຍ. ເພິ່ນຊື້ແບບໃດ? ເພິ່ນຊື້ເປັນເຄືອບໍ່? ຊື້ເປັນເຄືອ. ເປັນເຄືອ ເຄືອໜຶ່ງເທົ່າໃດ ເຄີຍຂາຍຢູ່ບໍ່? 50. ເຄືອໜຶ່ງ 50 ພັນ. ໂດຍ. ໂອ້ ໂດຍ ໂດຍ ພີ່ນ້ອງ ເຄືອໜຶ່ງ 50 ພັນ. ໄວ້ໄປຫໍ່ເຂົ້າຕົ້ມ ເຮັດເຂົ້າຕົ້ມເຂົ້າໜົມເນາະ. ເອົ້າ ນ້ອງປອກເປົ້າ ຕື່ນເບິດເລີຍນີ້ ມາຈວດກັນທາງຫຼັງອັນນີ້. ແຂ້ວອອກແລ້ວບໍ່ຫະ? ຮະ? ເວົ້າເກັ່ງຢູ່ເດີ. ເວົ້າເກັ່ງບໍ່ດຽວນີ້? ໂດຍ. ນ້ອງນ້ຳເພັດ ນ້ອງປັກເປົ້າ ນ້ອງໂຈກ ແຕ່ກີ້ເຮົາບໍ່ປາກຊ້ຳ ແຕ່ກີ້ນະ. ໂດຍ. ແຕ່ກີ້ບໍ່ປາກເນາະ ບັດນີ້ເວົ້າເກັ່ງ ບັດນີ້ ເອົາ ຫຼົບໆເລີຍຫາ ນັ່ງດີໆ ນັ່ງດີໆ ນັ່ງກັບເຈືອ ນ້ອຍໆ ນະຍັງຮູ້ຈັກໝາກ ບໍ່? ໂດຍ. ໝາກເຂົາເຈົ້າບ້ານສະຫວ່າງ ມັນຄືກັນໝາກລູກໄມ້. ເອົາ ພີ່ນ້ອງເອີຍເນາະ ຖືວ່າມາມື້ນີ້ກະດີອົກດີໃຈນຳກັບທາງຄອບຄົວນ້ອງເພັດເດີເນາະ ໂດຍ ທີ່ວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ເຂົ້າມາໃຫ້ມື້ນີ້ເນາະ. ໂດຍ. ສອງສອບ ຖືວ່າໄດ້ປະມານເດືອນສອງເດືອນພຸ້ນແຫຼະ ພີ່ນ້ອງເອີຍ. ດີໃຈນຳ ດີໃຈນຳເດີ. ໂອເຄຊະ ພີ່ນ້ອງເອີຍ ທາງບ່າວເຜີຍກໍຊິໄດ້ຂໍຕົວລ່ຳລາຈົບຄລິບແລ້ວເນາະ. ຜິດພາດປະການໃດ ກາບຂໍໂທດຂໍອະໄພເດີພີ່ນ້ອງເດີ ເພາະວ່າທາງແມ່ນ້ອງນ້ຳເພັດເພິ່ນບໍ່ໄດ້ມາເນາະ. ໂອເຄ ສຳລັບຄລິບນີ້ບ່າວກັບເດີເນາະ. ສະບາຍດີທັງນ້ອງນ້ຳເພັດເດີເນາະ. ຮຽນເກັ່ງໆເດີ ຊ່ອຍວຽກພໍ່ແມ່ເນາະ. ບ່າວຂໍໄມ້ຄືນບາດນີ້ ລົມແຮງມື້ນີ້ ໂອ້ໂຫ. ໂອເຄ ພີ່ນ້ອງເນາະ ຂອບບຸນຂອບຄຸນຫຼາຍໆເດີ FC ພີ່ນ້ອງທີ່ເຂົ້າມາຕິດຕາມໃຫ້ກຳລັງໃຈທາງບ່າວເຜີຍແຕ່ຕົ້ນຈົນຈົບ ແລ້ວກໍບໍ່ກົດຂ້າມໂຄສະນາບ່າວເຜີຍໄປ. ຝາກກົດໄລກົດແຊກົດຕິດຕາມໃຫ້ເດີພີ່ນ້ອງເອີຍເນາະ. ສຳລັບຄລິບນີ້ ລ່ຳລາພໍ່ແມ່ພີ່ນ້ອງໄປແລ້ວເນາະ. ສະບາຍດີເດີພີ່ນ້ອງເດີ ສະບາຍດີ. ຢູ່ສວຍໆງາມໆເດີພີ່ນ້ອງ ຢູ່ບ້ານແມ່ນ້ອງນ້ຳເພັດເນາະ.